ມື້ນີ້ຈອຍກໍຊິມາຣີວິວເຮັດແນວກິນຕາມຄຳຂໍທີ່ຫຼາຍໆຄົນຂໍມາແລ້ວເດີ. ມີຫຼາຍໆຄົນເລີຍແຫຼະທີ່ຖາມຈອຍວ່າ ຈອຍ ມື້ໃດເນາະເຮັດຄລິບແນວກິນໃຫ້ເບິ່ງແດ່, ຢາກເຫັນເຈົ້າເຮັດຄລິບແນວກິນຢູ່ບ້ານ, ບໍ່ເຫັນເຈົ້າເຮັດຄລິບແນວກິນດົນແລ້ວ, ຊ່ວງນີ້ເຈົ້າເຮັດຫຍັງຢູ່ເນາະ ຄືບໍ່ເຮັດຄລິບແນວກິນໃຫ້ເບິ່ງແດ່. ມື້ນີ້ຈອຍວ່າງກໍຄືມາເຮັດແນວກິນໃຫ້ທຸກຄົນເບິ່ງເດີ. ເຮັດເອງກິນເອງຢູ່ໃນສວນ, ມາສວນຄົນດຽວກໍເຮັດເອງກິນເອງ. ແລ້ວເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີທຸກຄົນ. ວ່າແລ້ວກໍໄປກຽມໄປເບິ່ງຄລິບເຕັມນຳກັນເລີຍເດີ ວ່າຈອຍເຮັດຫຍັງກິນເຂົ້າສວຍມື້ນີ້. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາເຮັດແນວກິນໃຫ້ທຸກຄົນເບິ່ງລະເດີ. ຢ່າງແລກເລີຍ ມາຮອດສວນຈອຍກໍຕ້ອງມາເຂົ້າ ກຽມໜຶ້ງເຂົ້າກ່ອນເດ້ທຸກຄົນ, ເພາະວ່າຈອຍມາສວນມື້ນີ້ຈອຍລືມເອົາເຂົ້າມາ. ບໍ່ແມ່ນລືມເອົາມາດອກ, ຈອຍເອົາເຂົ້າມາໜ້ອຍໆ ແລ້ວອັນ ພໍດີມາແບ່ງໃຫ້ອ້າຍແດ່ ແລ້ວມັນບໍ່ພໍກິນ, ຈອຍກໍເລີຍຕ້ອງມາໜຶ້ງເຂົ້າເພີ່ມ, ມາດັງໄຟໜຶ້ງເຂົ້າ ແບບ ກ່ອນຈະໜຶ້ງຈອຍກໍໄດ້ໝາໄວ້ແລ້ວທຸກຄົນ, ໝາໄວ້ຕອນເຊົ້າ ແລ້ວກໍມາໜຶ້ງຕອນສວຍ, ເຂົ້າກິນຕອນສວຍ ເຮັດແນວກິນ ກິນຕອນທ່ຽງ. ອັນຢ່າງແລກເລີຍກໍຄືກຽມໜຶ້ງເຂົ້າ ແລ້ວເອົາໝໍ້ໜຶ້ງມາຄ້າງ ແລ້ວກໍເອົາອັນເຂົ້າ ເອົາໄຫໄປກຽມຫວດເຂົ້າ, ຫວດກໍຄືຫວດນຳໄຫເລີຍເດີທຸກຄົນ. ອັນນີ້ກໍຄືເຮັດເອງກິນເອງຢູ່ໃນສວນເດີ, ອັນນີ້ບໍ່ໄດ້ຢູ່ໃນນາ ຢູ່ໃນສະໜາມເດີ, ຢູ່ໃນສະໜາມບ່ອນທີ່ເຮົາລ້ຽງຕົວສັດ ຢູ່ໃນສວນໃນຫ້ວຍ. ເຂົ້າກໍຄືເອົາມາໄວ້ຢູ່ພີ້ ເພື່ອແບບວ່າບາງມື້ເຮົາມາແລ້ວບໍ່ຢາກກັບບ້ານ ເຮົາກໍນອນຢູ່ພີ້ໄດ້ເລີຍ ຫຍັງແບບນີ້. ຫຼັງຈາກໜຶ້ງເຂົ້າແລ້ວ ຕໍ່ມາຈອຍກໍຄືກຽມຈະກິນສົ້ມທຸກຄົນ, ຮູ້ສຶກວ່າຢາກກິນສົ້ມ ກໍເລີຍຕຳແຈ່ວກິນໝ້ຽງ ກິນໝ້ຽງ ກິນອັນນັ້ນໃຫ້ທຸກຄົນ ກິນສົ້ມໝຸ່ນແໝ ຕຳແຈ່ວກິນສົ້ມໝຸ່ນເດີ. ຈອຍກໍຕຳແຈ່ວ ເຄື່ອງປຸງຂອງຈອຍກໍຊິມີຂີງ ມີກະທຽມ ມີກະປິ ມີເກືອ ມີແປ້ງນົວ ແລ້ວກໍນ້ຳຕານໃສ່ ແລ້ວກໍຕຳໆແບບນີ້ເລີຍເດີທຸກຄົນ. ນີ້ຄືເຄື່ອງປຸງຈອຍຊິກິນໝ້ຽງເດີ. ຫຼັງຈາກຕຳແລ້ວ ແລ້ວຕໍ່ມາກໍຄືເອົາຄວັດໃສ່ໃນຖ້ວຍ ກຽມກິນໝ້ຽງເລີຍທຸກຄົນ. ຮູ້ສຶກຢາກກິນສົ້ມແຮງ ກິນໝ້ຽງ. ອັນມື້ນີ້ຈອຍກໍຄືເອົາໃບສົ້ມໝຸ່ນມາເດີ, ໃບສົ້ມໝຸ່ນຢູ່ໃນ ເປັນໃບສົ້ມໝຸ່ນ ບໍ່ຮູ້ວ່າທຸກຄົນຮູ້ຈັກບໍ່? ໃບສົ້ມໝຸ່ນທີ່ເອົາມາຈາກໃນປ່ານະທຸກຄົນ, ມັນເປັນຕົ້ນໄມ້ເດີ. ເຮົາກິນໃບອ່ອນມັນ ແລ້ວກໍກິນ. ຈອຍກໍຕຳມາແບບນີ້ ແລ້ວຈອຍກໍເອົາອັນຫົວຄິງເຄີມາເດີທຸກຄົນ, ເອົາຄິງເຄີໃສ່ນຳ ແລ້ວກໍກັບແບບນີ້. ໂອ້ໂຫ ເຮົາເຮັດຄືອັນເຂົາແຂ້ວໝາກນີ້ແຫຼະ ກິນໝ້ຽງ ກິນກໍຄືທຸກຄົນ ມັນຈະຝາດໆໜ້ອຍໜຶ່ງ ແລ້ວກໍສົ້ມແຮງເລີຍ. ເຮັດເອງກິນເອງກໍຄືແຊບເດ້. ປົກກະຕິເຂົາຈະເອົາແບບວ່າກິນໝ້ຽງ ເຂົາຈະເອົາແຕ່ຂີງເອົາຫຍັງໃສ່, ແຕ່ວ່າອັນນີ້ຈອຍກໍມາຕຳ ເອົາໝາກເຜັດເອົາຫຍັງໃສ່ຫຼາຍໆຢ່າງ ແລ້ວກໍກິນທຸກຄົນ. ຮູ້ສຶກວ່າ ໂອ້ໂຫ ມັນໂຄດແຊບເລີຍ. ດົນແລ້ວ ແລ້ວບໍ່ໄດ້ກິນໝ້ຽງແບບນີ້. ຜູ້ໃດທີ່ຢູ່ບ້ານນອກ ເຄີຍຢູ່ບ້ານນອກມາກ່ອນ ກໍໜ້າຈະໄດ້ເຄີຍກິນດອກ ອັນຄຳວ່າສົ້ມໝຸ່ນ. ຫຼັງຈາກກິນສົ້ມແລ້ວ ແລ້ວຕໍ່ມາກໍຄືເບິ່ງໄຫເຂົ້າ, ໄຫເຂົ້າມັນກໍຄືສຸກແລ້ວທຸກຄົນ. ຕໍ່ມາກໍເຜົາເຂົ້າເລີຍ. ອັນນີ້ເຮັດແນວກິນຕອນສວຍເດີ. ເຂົ້າກໍໜຶ້ງເອງກິນເອງແບບນີ້ ກໍໄດ້ກິນເຂົ້າອຸ່ນເດ້ມື້ນີ້ນະ. ແຕ່ວ່າຈອຍກໍບໍ່ໄດ້ເອົາແອບເຂົ້າມາແຫຼະ ຄືວ່າແຫຼະ ອັນມາແບບຈອຍລືມເອົາແອບເຂົ້າມາເດີທຸກຄົນ, ແບບວ່າກໍເລີຍເອົາອັນໃສ່ຖ້ວຍເລີຍ. ຫຼັງຈາກເຜົາແລ້ວກໍເອົາໃສ່ຖ້ວຍແໝ. ອັນນີ້ກໍຄືແລ້ວແຫຼະ ສຳລັບການເຜົາເຂົ້າ. ຕໍ່ມາກໍຄືໄປຫາແນວກິນ ຫາແນວກິນຢູ່ໃນສວນ. ຝົນກໍຕົກແດ່ທຸກຄົນ, ມາຫາແນວກິນກໍຄືວ່າມາໄດ້ມະເຂືອເດີ. ມະເຂືອທີ່ແມ່ປູກເອົາໄວ້ກໍຊິມີຫຼາຍຊະນິດເລີຍ, ບໍ່ວ່າຈະເປັນມະເຂືອຍາວ ມະເຂືອປ້ອມ ອີ່ຫຍັງກໍມີ. ມະເຂືອຍາວແບບນີ້ ຢູ່ບ້ານຈອຍຈະເອີ້ນມັນມະເຂືອຫຳແບ້ເດີ. ຢູ່ບ້ານທຸກຄົນເອີ້ນມະເຂືອອີ່ຫຍັງ ຄອມເມັນບອກກັນແດ່. ຢູ່ບ້ານຂ້ອຍເອີ້ນມະເຂືອຫຳແບ້ ມະເຂືອຍາວນະ. ສ່ວນນີ້ກໍຊິແມ່ນມະເຂືອແບບວ່າມະເຂືອສານ ມະເຂືອອີ່ຫຍັງພວກນີ້ແຫຼະທຸກຄົນ. ໝາກໃຫຍ່ຈັ່ງຊີ້ເຮົາກໍຄືບໍ່ເອົາແລ້ວ, ເອົາແຕ່ໜ້ອຍດຽວກໍພໍ ເອົາພໍຈະກິນຕອນສວຍ ເອົາພໍຊິເອົາຈະກິນຄົນດຽວແໝ. ຫຼັງຈາກນີ້ຕໍ່ມາກໍມາເອົາໃບຂີງ, ເອົາໃບຂີງກຽມຊິໄປຕຳໃສ່ອັນແຈ່ວມະເຂືອ, ມະເຂືອຈອຍກໍຈະເອົາໄປເຮັດແຈ່ວເດີທຸກຄົນ. ຕໍ່ມາກໍເລາະຫາປິດເອົາໝາກເຜັດ, ເອົາໃບຂີງ ແລ້ວກໍໝາກເຜັດ ໝາກເຜັດ ໝາກເອືອດນີ້ແຫຼະ, ແລ້ວກໍປິດເອົາ. ອັນນີ້ກໍຄືປູກຢູ່ໃນສວນ, ທຸກຢ່າງຄືປູກເອົາເດີ ຢູ່ບ້ານຈອຍນະ, ເພາະວ່າບໍ່ມີຕະຫຼາດ. ຢາກກິນຫຍັງກໍຕ້ອງປູກເອົາ, ອີ່ຫຍັງບໍ່ມີ ອີ່ຫຍັງທີ່ມັນມີຢູ່ປ່າແລ້ວບໍ່ປູກກໍໄດ້ ຕ້ອງໄປຫາເອົາແບບນີ້. ຄັນບໍ່ຢາກໄປຫາມັນໄກກໍເອົາມາປູກໂລດ. ຈາກເອົາໝາກເອືອດແລ້ວ ແລ້ວຕໍ່ມາກໍຄືກຽມເຜົາມະເຂືອກ່ອນທຸກຄົນ, ດັງໄຟເຜົາມະເຂືອ. ຕົວແມວກໍນອນຢ່າງສະບາຍເລີຍ ບໍ່ສົນໃຈຜູ້ໃດ. ແລ້ວດຽວນີ້ເຮົາກໍຄືເຜົາທຸກຄົນ ເຜົາມະເຂືອ. ຫຼັງຈາກເຜົາມະເຂືອແລ້ວ ຕໍ່ມາກໍຄືກຽມຫອຍໝາກອັນເອືອດຈີ່, ກຽມຊິຕຳແຈ່ວໃນໝາກເອືອດນະ. ອັນນີ້ກໍຄືແມ່ນໝາກເອືອດເດີ. ຫຼັງຈາກຫອຍໝາກເອືອດຈົນແລ້ວ ແລ້ວຕໍ່ມາກໍຄືກຽມອັນເບິ່ງອັນມະເຂືອຕໍ່ທຸກຄົນ, ແບບວ່າເບິ່ງມະເຂືອ ແບບວ່າກຽມຝືດມັນໃຫ້ມັນໄໝ້ທັງສອງເບື້ອງ. ຄັນໄໝ້ເບື້ອງດຽວກໍຊິຈະບໍ່ສຸກອີ່ຫຍັງແບບນີ້ນະ. ເອົາໄປເອົາມາກໍບໍ່ຄ່ອຍໄດ້ໄກຫາງ, ເອົາໄມ້ມາໄກຫາງເອົາທຸກຄົນ, ມັນຈັ່ງວ່າບໍ່ໄໝ້ປານໃດ, ເຜົາສະບາຍແດ່. ຄືແບບນີ້ ຫຼັງຈາກເຜົາໄປດົນສັກພັກໜຶ່ງ ມັນສຸກແລ້ວ ມະເຂືອມັນນັ້ນພໍແລ້ວ. ຕໍ່ມາກໍເອົາອອກມະເຂືອ, ຫຼັງຈາກນັ້ນແລ້ວກໍຕໍ່ມາຈີ່ໝາກເອືອດ, ໝາກເອືອດ ໝາກເຜັດ, ຢູ່ບ້ານຈະເອີ້ນໝາກເອືອດເດີ. ອັນນີ້ຄືໝາກເອືອດ, ເອືອດປູກເອງນະ. ຈາກນີ້ຕໍ່ມາກໍຄືກຽມປອກມະເຂືອ ມະເຂືອທຸກຄົນເອົາມາກໍຄືປອກໃສ່ໃນຖ້ວຍແບບນີ້ ປອກມະເຂືອແລ້ວ ມະເຂືອຄືວ່າຮູ້ສຶກວ່າມັນໜ້ອຍແມ່ນທຸກຄົນ ກໍເລີຍໄປເອົາມາອີກ ເອົາມາອີກແລ້ວກໍມາຕົ້ມໃສ່ເດ້ ເອົາມາຕົ້ມ ເອົາມະເຂືອປ້ອມ ເພາະວ່າເຮົາຊິໝົກ ມັນກະບໍ່ຮູ້ວ່າຊິສຸກຕອນໃດ ກໍເລີຍເອົາມາຕົ້ມເອົາມະເຂືອ ເຮົາກໍບໍ່ໄດ້ຖ່າຍໃຫ້ເບິ່ງເດີທຸກຄົນ. ຕໍ່ມາກໍກຽມຕຳ ຕຳແຈ່ວ ກໍຈະເອົາອັນໝາກເອືອດ ເອົາກະທຽມ ເອົາເກືອແປ້ງນົວໃສ່ແບບນີ້ ແລ້ວກໍຕຳເລີຍແບບງ່າຍໆ. ອັນນີ້ແຈ່ວມະເຂືອນະ ຫຼັງຈາກນັ້ນຕຳໄປແຫຼກດົນແລ້ວ ໝາກເອືອດກໍເອົາມະເຂືອໃສ່ ມະເຂືອເຈົ້າກໍເອົາທັງມະເຂືອທີ່ເຮົາຕົ້ມແດ່ ມະເຂືອທີ່ເຮົາເຜົາແດ່ ໃສ່ນຳກັນເລີຍນະ. ນີ້ທຸກຄົນ ມັນກໍຄືຈະໄດ້ຫຼາຍແດ່ ເພາະວ່າເອົາແຕ່ໜ້ອຍດຽວຫັ້ນ ມັນຄືຊິບໍ່ພໍກິນ. ຫຼັງຈາກນັ້ນແລ້ວກໍເອົາໃບຂີງມາຊອຍໃສ່ ເອົາໃບຂີງຊອຍໃສ່ແບບນີ້ເດີທຸກຄົນ ໃບຂີງກໍຊອຍເອົາໃສ່ແບບຕາມທີ່ເຮົາມັກເລີຍ. ຈາກເອົາໃບຂີງໃສ່ແລ້ວກໍເອົາສາກຕຳ ຕຳໃຫ້ມັນເຂົ້າກັນ ເອົາໃບຂີງໃສ່ເພື່ອເພີ່ມໃຫ້ມັນຫອມ. ຫຼັງຈາກນັ້ນແລ້ວກໍຄືແລ້ວແລ້ວທຸກຄົນ ເອົາຄວັດໃສ່ໃນຖ້ວຍ. ຫຼັງຈາກນີ້ຄວັດໃສ່ໃນຖ້ວຍແລ້ວກໍຄື ໂອ້ໂຫ ຄືວ່າມັນຫຼາຍແຮງທຸກຄົນ ແຈ່ວມະເຂືອເຮັດເອງກິນເອງແບບນີ້ເດີ ໜ້າຕາກໍຊິເປັນແບບນີ້. ມາເດີທຸກຄົນ ກິນນຳເຂົ້ານຳກັນ ແຊບໆ ກໍຕ້ອງແຊບໄປກ່ອນ ເພາະວ່າເຮັດເອງກິນເອງ ເຮົາມັກແນວໃດກິນແນວນັ້ນ. ສຳລັບຜູ້ໃດທີ່ມັກຈອຍເຮັດຄລິບແບບນີ້ ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອໄປຮັບຊົມຄລິບເຕັມກັນເລີຍ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ລາກັນໄປ ບາຍບາຍ.